ສະບາຍດີ ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ ໜາວພີ່ນ້ອງເອີຍ ໜາວແທ້ ສະບາຍດີນະແມ່ລູກ ສະບາຍດີກ້ອງປານີນະແມ່ ສຸກສັນວັນເກີດນ້ອງມະນາວ ເກີດ ວັນເກີດນ້ອງມະນາວ ໄດ້ກິນຫຍັງລູກ ໄດ້ກິນຫຍັງ ຮະ ກິນເຄ້ກ ຈະປາກ ຈະປາກວ່າ ມີກິນລະວ່າມື້ແລງ ລໍດູລາວຈະໄດ້ກິນອະໄລ ມາເບິ່ງເດີ ນ້ອງດາວຊິເອີ້ນໄປກິນ ເກີດນ້ອງມະນາວພີ່ນ້ອງ ຄົບຮອບ 4 ປີ 4 ຂວບແລ້ວນ້ອງມະນາວ ແມ່ຊິມັດຜົມໃຫ້ ສີ່ ມາແມ່ມັດ ລະວັນໜຶ່ງ ວ່າຫຍອງງາມ ນ້ອງມະນາວເກີດຍາມໜາວ ຝົນຊິຕົກນຳເຂົ້າເດ້ ໄອ້ ມັນຍັງບໍ່ແລ້ວເຂົ້າ ນຳເຂົ້ານາແຊງບໍ່? ກະ 4 ປີ ຮອດມື້ມັນເກີດ 4 ປີ ກະໄລ່ເລ່ຍກັນນີ້ແຫຼະ. ມາຮອດເປັນເດືອນສິງຫາເນາະ. ຂຶ້ນ ເອົາແລ້ວ ເອົາຖ່າຍແລ້ວ ພາກັນຖ່າຍລົງ ສາທຸ ສາທຸ ກາເມ ຈາລຸເສ ກິລິສິກຂາ ລາຕະເປ ຈັນທະນີ ສົມພະຍາ ສຸພະຍານາ ອະເນກະລາ ຜູ້ມີຈິດສັດທາ ຜູ້ແຜ່ເດຊະທັງຫຼາຍ ຂໍຈົ່ງໄດ້ມາຮ່ວມໄຫວ້ພະສະມາທານສິນໃຫ້ທານ ເຫຼົ່າຜູ້ຂ້າທັງຫຼາຍ ຫາລາ ພຸດທັງ ອະພິປູຊະຍາມະ ອິມິນາ ສະກາເຣນະ ຕັງ ທຳມັງ ອະພິປູຊະຍາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອຸກາສະ ຜູ້ຂ້າຂໍກາບເຊີນເທວະດາເຈົ້າທັງຫຼາຍ ທີ່ມາຮ່ວມໃນສະຖານທີ່ນີ້ ດັ່ງນີ້ ສອງ ເປັນຂອງທ້າວທຽງ ອຸທິດສ່ວນກຸສົນໃຫ້ແກ່ດວງວິນຍານ. ຕາເວັນກໍໃສ່ບາດເນາະ ຢາກໃສ່ ບໍ່ເຖິງກໍໃສ່ ເຈົ້າໃສ່ ແຕ່ວ່າເປັນຫຍັງໃສ່ບາດກໍໄດ້. ໃສ່ບາດເດີ. ກິນບໍ່ໂຕອັນໂຕສົມນະ ກິນບໍ່ ກິນບໍ່ໂຕສົມນະ ຮະ? ລູກ ສະບາຍດີປ້າລຸງກ່ອນ ສະບາຍດີແມ່ລູກ ຍານແມ່ ເປັນຕາອຸ່ນແທ້ ສັງວ່າຍາດເຂົ້າເບິດ ອັນມັນເຖິງຂະໜົມກໍດີ ຍານແມ່ ຈ້າ ມັກກະແກະຂະໜົມ. ກິນ ຂະໜົມຫຍັງມັນໃຫ້ກິນ ກິນແຊບ. ກິນບໍ່ຂະໜົມສົ້ມ? ກິນເນາະ ກິນໄວ້ ຊິເອົາຂະໜົມສົ້ມໃຫ້ກິນ. ສົ້ມນັ້ນເປັນຕາລິບຕາລິວເວີຍ ກິນແຕ່ບໍ່. ຈັບ ຈັບ ຈັບນະແມ່ນີ້ ບໍ່ຈັບ. ໄດ້ຜູ້ຄົງນະນ້ອຍເນາະ ມົດຊິເວົ້າບໍ່? ຢ້ານນອນຫັ້ນເດ້. ຫຼິ້ນນອນ ຢ້ານນອນນະ ມົດຊັ້ນໄປຈົນເຖິງຫັ້ນ ເຖິງພື້ນ ບໍ່ໄດ້ຄິດຄືຫຼັງກໍຄືຢ້ານ ຢ້ານເດ້. ເວົ້າຫຳກັນມັນເຂົ້ານ້ຳ ເຮີ້ຍ ແມ່ວ່າຫຳເຂົ້າບັກແອກເລີຍ ແມ່ຫີນອັນນີ້ແລ້ວ ຫີນໃນນີ້ແລ້ວ ໂຕນທວນແລ້ວ. ຕະກີ້ຕັ້ງບໍ່ຈັກອາຍເນາະ ຕະກີ້ ຂອງຍາມເຊົ້າໜາວແນວນີ້ເນາະ ມື້ນີ້ກໍສະໄໝນັ້ນ ຕະກີ້ຜູ້ຊາຍແກ້ຜ້ານ້ຳຕົ້ນຊັ້ນຕົ້ນຊັ້ນ ໄປຕຳຍົກຕາມສະໄໝ. ໄປ ບັດນີ້ ນົກເຮົານີ້ກໍແຕກ ໂອ້ຍ ອັນຂອງເຮົາດ່າເປັນ. ເພິ່ນວ່ານັ້ນໃດ ສົບແຕກດ່າເປັນ. ເອີຍ ຕາຍ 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 ນ້ອງຕາວັນ. ນັ້ນແຫຼະແມ່ ມຶງຈະດ່າອີກ. ເພິ່ນເວົ້າເອງເພິ່ນນະບໍ? ເວົ້າເອງເພິ່ນຫັ້ນແຫຼະ ຂອງເພິ່ນເວົ້າເປັນເລີຍ. ໃນກະເປົາເຮົາຢູ່ນອກ ເອົານະ ກະເປົາຢູ່ນອກ ໄປສົ່ງລູກຢູ່ໂຮງຮຽນກ່ອນເດີ. ແຕກເບິດແລ້ວເພິ່ນວ່າ. ໃສ່ແລ້ວແຫຼະພີ່ນ້ອງ ໃສ່ບາດແລ້ວລຽບຮ້ອຍ. ບັດນີ້ເຮົາກໍຊິເມືອໄປສົ່ງນ້ອງເທບໄທໄປໂຮງຮຽນຈ້າພີ່ນ້ອງ. ມື້ນີ້ເປັນວັນສິນດັບເດ້ພີ່ນ້ອງເອີຍ ວັນສິນໃຫຍ່. ສາວສຳລີພ້ອມດ້ວຍຄອບຄົວກໍລົງມາທຳບຸນ ແຕ່ວ່າອາກາດໜາວໆ ພີ່ນ້ອງເອີຍ. ເຮົາກໍລົງນີ້ລະ ລົງນຳອ້າຍ ອ້າຍ ອ້າຍໂນ່ ເອີ້ນອ້າຍໂນ່ຂຶ້ນມາ. ຍ່າງເຮົາຊິຮອດ ອ້າຍໂນ່ ຈະຮອດອາທິດພຸ້ນຈະບອກ. ອ້າຍໂນ່ຄືບໍ່ນຸ່ງເສື້ອຂາວບໍ? ຊິໄປນຸ່ງໂຮງຮຽນ ຂອດໃສ່ມືເອົາ ໄປໂຮງຮຽນພຸ້ນແຫຼະ ມາຈັ່ງລົງ. ແມ່ໃຫຍ່ການມັນຍັງບໍ່ມາຢູ່ນະ. ແມ່ໃຫຍ່ການນະໄປໃສ? ຊິໄດ້ເງິນແລ້ວ ໄປນອນກ່ຽວເຂົ້າໃນເຮືອນນັ້ນ ນ້ຳເມຍກິນຊິ. ອາກາດໜາວ ລົມໜາວເຢັນ. ເຂົາຊິບໍ່ໄດ້ ເຂົາຍັງບໍ່ໄດ້ອັນນີ້ຊະບໍແມ່? ເອົາແລ້ວ ຜົວບໍ່ມີ. ບໍ່ ຍັງບໍ່ໄດ້ແລ້ວຊະບໍແມ່? ແລ້ວເຂົາຈະ ໄປໝ່ອງເຂົາໝານຜົວ ກໍຊິໝານຜົວເຂົາຈະ ຊິໄດ້ໄປຢູ່ເມືອງໄທຊະບະເນາະ. ໄປແລ້ວແຫຼະ ໄປຢູ່ເມືອງໄທແຮງລວຍ. ຜົວກໍບໍ່ມີຈັກຕິ ໄດ້ຜົວໄທກໍເມືອງໄທ ຜົວໄທພຸ້ນ. ໄປຫຼາຍຄືຫຍັງ ເຂົາບັກດົງບັກເດັ່ງໄປເບິດ. ເອົາ ເຂົາບໍ່ໄດ້ໄປເນາະ ໄປເບິດ ແນ່ ໄປເບິດສູ່ຄົນ. ນີ້ ນ້ອງເທບໄທເຖິງໂຮງຮຽນແລ້ວ. ກຸນແຈໃຫ້ໃໝ່ ເອົາລູກ ໄດ້ກຸນແຈລັອກແລ້ວໄດ໋ ດຽວນີ້ໄດ້. ໄປ ບາຍບາຍປ້າລຸງກ່ອນ ຊິໄປໂຮງຮຽນ. ຕັ້ງໃຈເດີລູກເດີ ຕັ້ງໃຈຮຽນ. ເງິນແມ່ເອົາໃຫ້ແລ້ວ ນີ້ເດ້ ນີ້ເດ້ ນີ້ເດ້. ໄປບາດນີ້ ໄປ ໂອເຄ ບາຍບາຍ. ໂຮງຮຽນນ້ອງເທບໄທ ໂຮງຮຽນນ້ອງເທບໄທ. ໄປ ໄປໄຂລູກ ເຫັນຢູ່ບໍ່ກຸນແຈນັ້ນ? ດຽວຫາເບິ່ງກ່ອນ ເຫັນກຸນແຈຢູ່ບໍ່? ຈົກໄວໆ ເຫັນຫຼືບໍ່ເຫັນ? ເອີ ໃນຫັ້ນແລ້ວ. ຮະ? ໂອເຄ ໄປບາດນີ້. ເສື້ອຜູ້ໃດ? ເສື້ອເຮົານີ້ແຫຼະ ເສື້ອອ້າຍບາງ. ໃຫຍ່ ງາມເນາະ ສີນີ້. ເອີ ງາມ ຫາກໃຫຍ່ ມັນອັນໃຫຍ່ກໍຄັກຢູ່ໄດ໋ ພາຍ. ຕາພັນປ້າຈອດໃຫ້ນີ້ເດີ ມັນໂຍກຍາກ. ແລ້ວເຈົ້າຍ່າງເມືອເດີລູກເດີ ແລ້ວປ້າຊິອອກໄປຊື້ເຄື່ອງຊື້ຂອງໃຫ້. ເອົາ ຄັນເຈົ້າບໍ່ນຸ່ງເຈົ້າກໍໄປໃຫ້ອີ່ພໍ່. ອຸ່ນຫັ້ນແຫຼະ ທັງອຸ່ນ. ໄປພີ່ນ້ອງ ໂອເຄ ລົງບາດນີ້ເຮົາ.